ຄ່ຳມາແລງມາພີ່ນ້ອງເອີຍ ພໍ່ແມ່ພີ່ນ້ອງເພິ່ນກະແວະມາຕຸ້ມມາໂຮມກັນມາເບິ່ງຄົນປ່ວຍຄົນເຈັບເນາະ. ສ່ຽວເພິ່ນຍ່າງຂີ້ໝາຢູ່ພີ່ນ້ອງເອີຍ ບ້ານເຮົາເອີ້ນຍ່າງຂີ້ໝາ. ນີ້ພີ່ນ້ອງເອີຍ ມາຕຸ້ມມາໂຮມກັນເບິ່ງແຍງກັນພີ່ນ້ອງເອີຍ. ໃນເຮືອນໃນຊານ ຍາມມື້ແລງນະພີ່ນ້ອງເອີຍ ຜູ້ໃດກະເລີກຈາກວຽກຈາກງານມາກະມາຕຸ້ມມາໂຮມກັນມາເບິ່ງເນາະ. ສ່ຽວມາແຕ່ກຸງເທບກຸງໄທ ມາເບິ່ງກັນຕອນນີ້. ນີ້ຄື ໄປອັດວິດີໂອເອົາ ຄລິບເອົາ ເດັກນ້ອຍຂຶ້ນລົດມື້ເວັນນີ້. ຄືວິຖີຊີວິດ ຊີວິດບ້ານເຮົາເນາະພີ່ນ້ອງເນາະ ຊາວບ້ານ ບ້ານເຮົາ ຂອງຄົນລາວຕາມຊົນນະບົດເນາະພີ່ນ້ອງເນາະ. ຕັ້ງແຕ່ເວັນພຸ້ນສ່ຽວມາບໍ່ເວົ້າ ຜູ້ໄປເກັບຂີ້ໝາເມື່ອຍກໍນອນກໍຖ່າຍເອົາເດ້ ຖ່າຍເອົາແມ່ ຄືວ່າຂີ້ໝາເກັບຂີ້ໝາບໍ່ໄດ້ ຖ່າຍເດ້. ອັນນີ້ກໍຄົນເຈັບພີ່ນ້ອງເອີຍ ມັນຫຼາຍ ມັນເວົ້າ ມັນເວົ້າຫາຂີ້ໝາມັນບໍ່ກົວແລ້ວບໍ່ເປັນ ສະບາຍດີຕິ ສະບາຍດີຕິ ສະບາຍດີ. ຊິເປີດຊ່ອງໃຫ້ເພິ່ນເດີພີ່ນ້ອງເດີ ຂີ້ໝາດຳຍັງບໍ່ມີເດ້ ດຽວເຮົາໄປຫານະ ເພາະມາຫາຫຍັງ ຄົນໄປເຮັດວຽກບໍ່ແມ່ນວ່າຊິໂຊກດີສະເໝີໄປເດີພີ່ນ້ອງ. ອຸບັດຕິເຫດກໍເກີດຂຶ້ນໄດ້ທຸກເວລາເນາະ. ອີ່ຫຍັງ? ໂອ້ ອັນນີ້ກະຊາມບໍ? ເອົ້າ ສຸກອັນຖ່ານໄຟຄັບພີ່ນ້ອງເອີຍ. ນ້ອງເລເຊົາລະມື້ ຄັນແນ່ອາກາດມັນບໍ່ອັນນັ້ນເນາະ ອາກາດມັນບໍ່ໜາວ ມັນເລີຍບໍ່ປວດເນາະ. ອາກາດໜາວນີ້ປວດຄັກເດ້. ອັນນີ້ອີ່ຫຍັງເລີຍນີ້? ໂອ້ຍ ອີ່ຫຍັງອັນນີ້? ນີ້ ໂອ້ ນີ້ເລືອດນັ້ນ ເລືອດ ເລືອດເຍີງ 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 ມັນຄືອີ່ຫຍັງເລືອດເຍີງ? ເລືອດສັດປ່ານີ້ ມັນຄືຄວາຍນີ້ ມັນຄືຄວາຍນີ້ນະ. ອໍ ໂຕມັນໃຫຍ່ ຄວາຍ ເນື້ອມັນອອກສະໄຕຄືກວາງແມ່ນຫຍັງ. ບໍ່ແມ່ນກະທິງ ບໍ່ແມ່ນຫຍັງບໍ່? ບໍ່ແມ່ນ ເຍີງ ເຂົາຮຽກວ່າເຍີງ ເຍີງ ມັນຢູ່ໃນຜາ ມັນຢູ່ໃນຜາ ມັນຢູ່ໃນຜາ. ມັນໄຕ່ໃນຜາບໍ? ມັນຄືພານນະບໍ? ມັນຢູ່ຕາມແກ່ນພູຜານະ. ມັນຢູ່ແບບພູຜາ. ນີ້ເດີພີ່ນ້ອງເດີ ອັນນີ້ກິນຢາ ອັນສັດປ່າເນາະ. ອັນນີ້ມັນຈະແກ້ຊ້ຳໃນ ແກ້ຊ້ຳໃນ ໄລ່ເລືອດໄລ່ລົມ ປັບສະພາບເລືອດເພິ່ນວ່າເນາະ. ນີ້ແຫຼະພີ່ນ້ອງ ມາຮອດກະຍ່າງໄຟເລີຍພີ່ນ້ອງເອີຍ ໃບເປົ້າໃບໜາດ ຍ່າງຂີ້ໝາ ຍ່າງຂີ້ໝາ. ໂອ້ຍ ເບິດສະພາບ ເບິດສະພາບເລີຍພີ່ນ້ອງເອີຍ. ເພິ່ນກໍມາຕຸ້ມມາໂຮມກັນ ລູກຫຼອກລູກຫຼານ ຍາດຕິພີ່ນ້ອງເພິ່ນເນາະ. ມີແຕ່ບ່າວກ້ອງແຫຼະ ມາໄກຖິ່ນກວ່າໝູ່ ເພິ່ນກໍມາເປັນເຂີຍກັນເນາະ ທາງນີ້ເພິ່ນກໍມາເປັນເຂີຍກັນ. ແຕ່ເຄີຍໃກ້ໆ ອັນນີ້ເພິ່ນນະ ແຕ່ວ່າບ່າວກ້ອງໄກແຮງ. ມື້ຄືນນີ້ຝັນຢູ່ເດ້ນີ້ ຝັນວ່າເພິ່ນຂີ້ໃສ່ແຂນ. ເກັບບໍ່ ລ້າງອອກບໍ່? ບໍ່ໄດ້ລ້າງແຫຼະ ຊິໄດ້ເງິນແລ້ວ ໄດ້ເງິນເນາະ ແມ່ນເນາະ. ຕຸ້ຍ ຕຸ້ຍ ໄດ້ລ້າງອອກກໍໄດ້ເງິນໄດ້ເນາະ ໄດ້ຝັນຈິງ ຝັນ ຝັນວ່າຈະຊື້ແລ້ວຊິເກັບ ຕຸ້ຍໄປເລີຍໄດ້ນີ້ ຝັນແລ້ວເຮົາລ້າງອອກແຫຼະ ແມ່ນບໍ່? ຄືຕອນເຮົາເຮັດອັນ ເອົາລະເດີພີ່ນ້ອງ ອ້າວ ໄຟດັບແລ້ວເດີຕອນນີ້. ເອົ້າ ຕາຍຂຶ້ນເທິງນີ້ ດີແຕ່ປານນີ້ ໃຊ້ປາໄທເຮົາລະ ຈັ່ງໃດເນາະຕອນນີ້ ໄຟດັບພີ່ນ້ອງເອີຍ ບັດຕອນນີ້ ໄຟດັບກໍໄລ່ຄືຜູ້ໄລ່ ໄຟດັບພີ່ນ້ອງເອີຍ ບັດຕອນນີ້ເຮັດຈັ່ງໃດ? ໂອ້ ອັນນີ້ກໍມິດອັນດຽວເນາະ ໄອ້ນ້ຳມິດເນາະ ບໍ່ໃຊ່ໄຟ ວ່າຢູ່ໃຕ້ດັບ 30 ນາທີກໍບັດ ຊ່ຳນີ້ມັນກໍມາແລ້ວນີ້ ປຸບແລ້ວກໍມາ ສ່ວນຫຼາຍບໍ່ໄດ້ດັບໂດນ ມີແຕ່ປຸບ. ບ້ານເຮົາມັນ ເຮັດໄຟແລ່ນໂລດ. ບ້ານເຮົາ ບ້ານຄົນລະຄົນ ໃສ່ຂ້າງໃນພີ້ບໍ່? ບ້ານເຮົາ ເຂົາເລີຍບໍ່ລືມປືນໃຫ້ເຂົາເນາະວ່າ ເລື່ອງແບບນັ້ນແຫຼະ. ບ້ານເຮົາເຂົາເຈົ້າປ້ອງກັນຄວາມປອດໄພເດ້. ໂອດເອດ ໂອ້ຍ ພີ່ນ້ອງເອີຍ ໄຟດັບຊ້ຳ ໃນບ້ານເຮົາໄດ້ໝາບໍ່ ເລັກໝາອອກ ແປະ ແປະມາ ໂອ້ ບັກໄໝໄປແລ້ວເດ້ນະ ໄປຫາຜູ້ສາວແລ້ວ ນັ້ນນະ. ຜິດວຽກຢູ່ມື້ລະຫວ່າງແລງ ຄືຜິດວຽກອີກ. ນັ້ນນີ້ນະ ເຈົ້າຄືມາຜິດດຽວຄູ່ມື້ແທ້. ອ້າວ ບໍ່ຜິດໄດ້ໃດ ກັນທຽບໄຟຢູ່ແຕ່ເທິງພຸ້ນ. ຈະຕ້ອງມັນນະຫວາ. ໂອ້ ກັນວ່າໃຜໄດ້ຕ້ອງ ໃຜຢາກກິນນ້ຳມັກສັດແຫຼະ. ຄືກິນນ້ຳຮ້ອນແທ້. ກໍເວົ້າບໍ່ໄດ້ຕ້ອງ ວ່າໃຫ້ຕາຍຕ້ອງ ເອີ ຕາຍອີກວ່າ ເວົ້າຄັກຢູ່ເນາະ ເວົ້າ ນ້ຳຕົ້ມ ນ້ຳອຸ່ນ. ມີແຕ່ນີ້ແຫຼະ ອຸ້ມນີ້ແຫຼະ. ເວົ້າເສຍແລ້ວ. ບ້ານກູເຂົາເຈົ້າໜຶ້ງ ແກງແກ່ນໂດນ ແກງກະໂດນນະ. ໂອ້ຍ ມາແລ້ວພີ່ນ້ອງ ແກ່ນກະໂດນ ແກ່ນໄມ້ດູ່ ໂອ້ຍ ນີ້ບໍ່ມີແຕ່ໄມ້ດູ່. ແລ້ວກະໜຶ້ງໃສ່ຜ້າຄ້າມ ເສື້ອຄ້າມ ມາຫົ່ມບໍ່ນະເຈັບ. ມັນຄື ຫົ່ມເດ້ ຫົ່ມຕົວໜຶ່ງ. ຫົ່ມຕົວໜຶ່ງ ເຂົາເອົາໄປໜຶ້ງ ແຖວຂາແຖວແຂ້ງກູຫົ່ມດີກວ່າ. ເອົາ ພີ່ນ້ອງເອີຍ ນີ້ໄຟມາແລ້ວກະແຈ້ງສະຫວ່າງແລ້ວບັດນີ້. ເບິ່ງໜ້າເບິ່ງຕາກັນ ລູກຫຼານຍາດຕິພີ່ນ້ອງເພິ່ນ ມາເບິ່ງມາຫຍັງກັນພີ່ນ້ອງເອີຍ. ດຽວເຮົາກໍກັນນີ້ໄປຫາຫ້ວຍປຸ້ຍ. ອັນນັ້ນ ໂຕຢູ່ພຸ້ນມັນນີ້ນະ ພຸ້ນລະໂຕກະພາໄປລີ້ຖຽງນາ ໃຫ້ເມຍມັນຫາເລີຍ. ໂຕກະເຮັດເຂົ້າເຮັດຫຍັງໄປສົ່ງມັນຢູ່ຖຽງນາພຸ້ນລະ ໂຕກະ ມຶງດູນີ້ເດີ. ມີແຕ່ມັນທີ່ຊວນກູໄປນະ. ຂ້າມໄປ ຂ້າມໄປ ຂ້າມຊົນ ຊິຊົນພຸ້ນ ບໍ່ອອກ ເຂົ້ານັ້ນ ຕັດຄລິບ ເອີ ນີ້ຄືຕັດຄລິບ ອະນຸຍາດ ອະນຸຍາດເລີຍ. ເສຍເວລາໄດ້ໄປແຈ້ງ. ລອງກົດເຂົ້າວິດີໂອເບິ່ງ ສູງສຸດ ນັ້ນແຫຼະ ບໍ່ ແຕ່ອັນຫັ້ນນະ ແຕ່ວິດີໂອ ຕົກລົງ ໄປ ເປີດ ກົດອອກກ່ອນນີ້ ກົດອອກກ່ອນ ບາດໜຶ່ງ ກົດຂ້າມ ຕິກ ຕິກ ຕິກຢູ່ເທິງ ຊິສອນເພິ່ນເຮັດຢູທູບ ພີ່ນ້ອງເອີຍ. ຝາກໄວ້ເດີພີ່ນ້ອງເດີ ຊ່ອງອັນບ່າວຊຽງກະໂລນນະ ບ້ານໄຮ່ບ້ານນາເຮົາ. ຈ້າ ເອົາໄວ້ໄໝ? ນີ້ ດຽວນີ້ເດີພີ່ນ້ອງເດີ ຝາກເດີນີ້ເດີ. ບໍ່ໄດ້ນອນເລີຍແຫຼະ ຕື່ນມາແລ້ວ. ໂອ້ຍ ຢ່າດອກເດີ ເມຍກັບກຸມກັນຢູ່ນີ້. ນີ້ພີ່ນ້ອງ ໄດ້ທຳມາຫາກິນນຳກັນເນາະ ເພາະວ່າໄປຮອດຈອດເຖິງເນາະ ເຮັດໄດ້ຈິງໆເນາະ ຕ້ອງໃຊ້ໄລຍະເວລາຫຼາຍແຮງ. ນີ້ຊ່ອງຂອງລາວເດີພີ່ນ້ອງເດີ ຊື່ອັນ ບ່າວຊຽງກະໂລນເນາະ. ບ່າວຊຽງກະຫຼຽງ ຊຽງກະໂລນ ຊຽງກະຫຼຽງເນາະພີ່ນ້ອງເນາະ ເຮັດໄປເລີຍ. ເບິດລະໄພນີ້ຄືຮ້ອນເລີຍນີ້. ຝາກຕິດຕາມເພິ່ນແດ່ເດີພີ່ນ້ອງເດີ. ກິນເຂົ້າຍັງໂຕ? ຊຽງກະໂລນເພິ່ນວ່າຊື່. ເອົານີ້ມຶງເຂົ້າໄປ. ເອົານີ້ ເອົາກົ້ນນັ່ງ ເອົາແນວນີ້ໄປ ເອົາຂຶ້ນນີ້ມັນ ນີ້ແຫຼະພີ່ນ້ອງ ນີ້ ກົດຕິກຄົນນີ້ມຶງນະ ເອົ້າ ເຮັດເບິ່ງ ນີ້ ນີ້ພີ່ນ້ອງເອີຍ ໄຟກໍດັບວ່າຫັ້ນນະ ທຳທ່າຝົນຊິຕົກແລ້ວ ຟ້າເຫຼື້ອມມາບມາບ ພີ່ນ້ອງເອີຍ. ຂ້າງເຮືອນກໍມີອີ່ຫຍັງເກາະ ງານດອງເນາະ ຂ້າງເຮືອນ. ມັນຄືໂຫຼດນັ້ນນະວະ? ເອົາໂຫຼດໄປນີ້ ກູເປັນໂຫຼດນັ້ນ. ຕັດຕໍ່ ມຶງຢາກເຮັດຫຍັງມັນ ເຂົາວ່າມັນປົກກະຕິກໍບໍ່ຕ້ອງເຮັດຫຍັງເວີຍ. ເອົາມາເຕີມໃຫ້ໄດ້ແລ້ວວະ. ຖ້າວ່າມຶງມີຄລິບອັນອື່ນແມ່ນບໍ່ ມຶງກໍກົດບວກຕົວນີ້ເລີຍນີ້ ເດີນມາພີ້. ຄລິບອັນອື່ນ ສົມມຸດມີຄລິບອັນອື່ນ ເຮົາກໍຕິກເຂົ້າໄປ ລອງຄລິບເກົ່າເນາະ ເອົາຕິກ ເອົາອັນເກົ່ານີ້ ປຶບ ມັນກໍເປັນສອງຄລິບເດ້ນີ້ ເດ້ ສອງຄລິບເດ້ນີ້ ເດ້ ບ່ອນຕໍ່ມັນນີ້ ເດ້ ນີ້ບ່ອນຕໍ່ມັນ ບໍ່ເຮັດຫຍັງມັນດອກນີ້ ມັນປົກກະຕິແຫຼະ ເພາະວ່າມຶງຖ່າຍຄລິບຫຼາຍໆຄລິບແມ່ນບໍ່ ເຮົາກໍຕໍ່ໄປເລື້ອຍ ຄຳວ່າເຮົາຢາກ ເຮົາຕິກແຕ່ທີແລກ ຕິກແຕ່ທີແລກມັນກໍຈົບແຫຼະ ແຕ່ວ່າຕ້ອງລຽງໄດ້ວ່າຄລິບອັນໃດເຮົາຖ່າຍກ່ອນ ລຽງໄປຕາມນັ້ນ ປະມານນີ້. ແຕ່ວ່າທ່ານີ້ ຮູບປົກບໍ່ຕົວນີ້ ຮູບປົກ. ຄືບໍ່ມີຫວາ? ປົກກະຕິ ມັນຕ້ອງອັບເດດເດ້. ດຽວນີ້ນະ ແປັບໜຶ່ງນະພີ່ນ້ອງ. ມື້ນີ້ກໍປະມານນີ້ລະພີ່ນ້ອງເອີຍ ວິຖີຊີວິດບ້ານເຮົາເນາະ.